ກຳມະສິດ, ສິດນຳໃຊ້ທີ່ດິນ ແລະ ການເສຍສິດນຳໃຊ້ທີ່ດິນ. ທີ່ດິນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນກຳມະສິດຂອງວົງຄະນະຍາດແຫ່ງຊາດ, ຊຶ່ງລັດເປັນຕົວແທນເຈົ້າກຳມະສິດດັ່ງກ່າວ ແລະ ຄຸ້ມຄອງຢ່າງລວມສູນເປັນເອກະພາບໃນຂອບເຂດທົ່ວປະເທດ, ໂດຍມີການຈັດສັນ, ວາງແຜນການນຳໃຊ້ ແລະ ພັດທະນາທີ່ດິນ. ທຸກຄົນມີສິດເທົ່າທຽມກັນໃນການຄຸ້ມຄອງນຳໃຊ້, ປົກປັກຮັກສາ ແລະ ພັດທະນາຕາມລະບຽບກົດໝາຍ. ກ່ອນທີ່ຈະໄດ້ຮັບສິດນຳໃຊ້ທີ່ດິນນັ້ນ, ພົນລະເມືອງລາວ ລວມທັງນິຕິບຸກຄົນ ແລະ ການຈັດຕັ້ງທີ່ເປັນພົນລະເມືອງລາວ ຈະໄດ້ຮັບສິດນຳໃຊ້ທີ່ດິນບົນພື້ນຖານໃດໜຶ່ງດັ່ງນີ້: ໜຶ່ງ ການມອບຂອງລັດ, ສອງ ການໂອນ, ສາມ ການສືບທອດມູນມໍລະດົກ, ສີ່ ການໄດ້ສິດນຳໃຊ້ທີ່ດິນຕາມປະເພນີ, ຫ້າ ການຊື້ສິດນຳໃຊ້ທີ່ດິນຈັດສັນຂອງລັດແບບມີກຳນົດ. ຜູ້ທີ່ໄດ້ຮັບສິດນຳໃຊ້ທີ່ດິນດັ່ງກ່າວນັ້ນຈະມີສິດຕ່າງໆຕາມກົດໝາຍຄື ໜຶ່ງ ສິດປົກປັກຮັກສາທີ່ດິນໂດຍການຄຸ້ມຄອງຮັກສາທີ່ດິນເພື່ອໃຊ້ເຂົ້າໃນເປົ້າໝາຍໃດໜຶ່ງທີ່ແນ່ນອນ. ສອງ ສິດຊົມໃຊ້ທີ່ດິນ ແມ່ນສິດນຳໃຊ້ທີ່ດິນເຂົ້າໃນເປົ້າໝາຍໃດໜຶ່ງ ເພື່ອຕອບສະໜອງຄວາມຕ້ອງການຂອງຜູ້ໄດ້ຮັບສິດນຳໃຊ້ທີ່ດິນ ໂດຍບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ, ຕໍ່ສັງຄົມ ແລະ ທຳມະຊາດ. ສາມ ສິດໄດ້ຮັບໝາກຜົນຈາກທີ່ດິນ ແມ່ນສິດເກັບກູ້ໝາກຜົນ ຫຼື ລາຍໄດ້ຈາກທີ່ດິນທີ່ຕົນໄດ້ຮັບສິດນຳໃຊ້ນັ້ນ ເປັນຕົ້ນແມ່ນຜົນຜະລິດ, ຄ່າເຊົ່າ ແລະ ອື່ນໆ. ສີ່ ສິດໂອນສິດນຳໃຊ້ທີ່ດິນ ແມ່ນສິດໃນການເອົາສິດນຳໃຊ້ທີ່ດິນໃຫ້ຜູ້ອື່ນ ດ້ວຍການຂາຍ, ການມອບ, ການຍົກ ຫຼື ການແລກປ່ຽນສິດນຳໃຊ້ທີ່ດິນໃຫ້ຜູ້ອື່ນ. ຫ້າ ສິດສືບທອດສິດນຳໃຊ້ທີ່ດິນ ແມ່ນການສືບທອດສິດນຳໃຊ້ທີ່ດິນຈາກເຈົ້າມູນມໍລະດົກທີ່ໄດ້ເສຍຊີວິດ, ຊຶ່ງຕົກທອດມາຍັງຜູ້ມີສິດສືບທອດຕາມກົດໝາຍ ແລະ ພິໄນກຳ. ນອກຈາກນັ້ນ, ກົດໝາຍຍັງໄດ້ກຳນົດໃຫ້ມີການເສຍສິດນຳໃຊ້ທີ່ດິນ. ຜູ້ທີ່ໄດ້ຮັບສິດນຳໃຊ້ທີ່ດິນຈະເສຍສິດໃນກໍລະນີໃດໜຶ່ງດັ່ງນີ້: ໜຶ່ງ ບໍ່ເສຍຄ່າທຳນຽມການນຳໃຊ້ທີ່ດິນຢ່າງຕໍ່ເນື່ອງເປັນເວລາ 3 ປີ. ສອງ ບໍ່ມີການພັດທະນາ ຫຼື ບໍ່ທຳການຜະລິດໃນປີທີ 2 ນັບແຕ່ວັນໄດ້ຮັບສິດນຳໃຊ້ທີ່ດິນເປັນຕົ້ນໄປ, ເຖິງຈະເສຍຄ່າທຳນຽມການນຳໃຊ້ທີ່ດິນຄົບຖ້ວນແລ້ວ, ແຕ່ຍັງຈະຖືກກ່າວເຕືອນ ໂດຍມີການແຈ້ງໃຫ້ຊາບເປັນລາຍລັກອັກສອນ. ຖ້າຍັງບໍ່ປະຕິບັດຈົນເຖິງປີທີ 6 ແມ່ນຈະເສຍສິດນຳໃຊ້ທີ່ດິນ. ສາມ ບໍ່ເສຍຄ່າເຊົ່າ ຫຼື ບໍ່ເສຍຄ່າສຳປະທານທີ່ດິນຂອງລັດຕາມສັນຍາຕໍ່ເນື່ອງກັນເປັນເວລາ 2 ປີ. ສີ່ ນຳໃຊ້ທີ່ດິນທີ່ລັດມອບໃຫ້ບໍ່ຖືກຕ້ອງຕາມເປົ້າໝາຍ ພາຍຫຼັງທີ່ໄດ້ມີການແຈ້ງເຕືອນເປັນລາຍລັກອັກສອນ. ຫ້າ ບໍ່ທວງສິດນຳໃຊ້ທີ່ດິນຂອງຕົນຕາມກຳນົດເວລາຂອງອາຍຸຄວາມໃນການຮ້ອງຟ້ອງ. ຫົກ ຖືກສານຕັດສິນໃຫ້ເສຍສິດນຳໃຊ້ທີ່ດິນ. ເຈັດ ຈະເສຍສິດນຳໃຊ້ທີ່ດິນໃນກໍລະນີທີ່ໄດ້ກຳນົດໄວ້ໃນມາດຕາ 147 ຂອງກົດໝາຍວ່າດ້ວຍທີ່ດິນ ແລະ ກໍລະນີອື່ນ. ສະນັ້ນ, ຜູ້ທີ່ໄດ້ຮັບສິດນຳໃຊ້ທີ່ດິນມີສິດ ແລະ ພັນທະທີ່ຕ້ອງໄດ້ປະຕິບັດໃຫ້ຖືກຕ້ອງຕາມກົດໝາຍ ເພື່ອເຮັດໃຫ້ການຄຸ້ມຄອງ, ການພັດທະນາທີ່ດິນມີຄວາມເປັນລະບຽບຮຽບຮ້ອຍ, ມີປະສິດທິພາບ, ປະສິດທິຜົນ, ຮັບປະກັນການນຳໃຊ້ທີ່ດິນໃຫ້ເກີດປະໂຫຍດສູງສຸດ, ໂດຍບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ, ສັງຄົມ ແລະ ທຳມະຊາດ, ພ້ອມທັງເປັນການປະກອບສ່ວນຕໍ່ແຜນພັດທະນາເສດຖະກິດສັງຄົມຂອງຊາດ.